ຢາງໃໝ່ 300,000 ກີບພີ່ນ້ອງ. ອັນນີ້ກໍ 500 ບາດເນາະ ອັນນີ້ 500 ບາດເນາະ 500 ບາດ. ເບກ 100 ພີ່ນ້ອງ ອັນນີ້ 500 ເປັນ 550 ແລ້ວກໍມາໃສ່ໜີ້ລາວ ແລ້ວກໍມາໃສ່ໜີ້ລາວ ອັນ 360,000 ເນາະ ກໍ 500 ກວ່າບາດ 600 ພີ່ນ້ອງ 600. ມື້ນີ້ບ່າວກ້ອງເບິດຢູ່ນີ້ 1,000 ກວ່າບາດເນາະ ເບິດຢູ່ນີ້ 1,000 ກວ່າບາດເນາະພີ່ນ້ອງເອີຍ. ຈາກທີ່ຜູ້ໃຫຍ່ໃຈດີສູ່ຜູ້ສູ່ຄົນທີ່ເພິ່ນຊ່ວຍເນາະພີ່ນ້ອງເນາະ ມື້ນີ້ບ່າວກ້ອງກໍໄດ້ມາປ່ຽນຢາງລົດພີ່ນ້ອງເອີຍ ກັບເບກ ເພາະວ່າບໍ່ໄຫວແລ້ວພີ່ນ້ອງເອີຍ ມັນແຕກເນາະ ຢາງມັນແຕກ ເບິດອາຍຸການໃຊ້ງານ ກໍເລີຍມາປ່ຽນເລີຍເນາະ ເພາະວ່າຊິຫາໂອກາດທີ່ ອັນຫາເງິນໄດ້ຍາກພີ່ນ້ອງເອີຍ. ອັນນີ້ເງິນຜູ້ໃຫຍ່ໃຈດີເພິ່ນຊ່ອຍມາ ບ່າວກ້ອງກໍມາປ່ຽນພີ່ນ້ອງເອີຍ ມາປ່ຽນໃຫ້ມັນແລ້ວເນາະ ເພາະວ່າມັນຊິຫາໂອກາດຍາກພີ່ນ້ອງເອີຍ ເພາະວ່າເຈົ້າຂອງກໍບໍ່ແມ່ນວ່າຊິຫາເງິນໄດ້ເນາະ. ອັນນີ້ພີ່ນ້ອງເອີຍ ມາຈາກອັນແຕ່ຕັດຫຍ້າເນາະພີ່ນ້ອງເນາະ ຕັດຫຍ້າຮັບຈ້າງມື້ນີ້ກໍໄດ້ ມາປ່ຽນໃຫ້ມັນແລ້ວພີ່ນ້ອງເອີຍນະ. ລົດກະ 5 ປີ ປ່ຽນຢາງ ຢາງເບິດອາຍຸແລ້ວ ຢາງເບິດອາຍຸ. ພີ່ນ້ອງເອີຍ ລົດກໍບໍ່ໄດ້ຫຼອກໄດ້ລ້າງແລ້ວພີ່ນ້ອງ ລົດບ່າວກ້ອງຊື້ 5 ປີແລ້ວເນາະ ໄປເຮັດງານໄທ ເຮັດງານໄທກໍເລີຍຊື້ພໍໄດ້ທ່ຽວອັນບ້ານເມຍພີ່ນ້ອງເອີຍ ເປັນລົດອັນເຂົາເອີ້ນລົດເວັບ 100 ເນາະພີ່ນ້ອງເນາະ. ຕອນນັ້ນຊື້ 30,000 40,000 ບາດພີ່ນ້ອງ ໄດ້ເງິນມາກ້ອນໜຶ່ງກໍຊື້ພໍດີເລີຍ ຊື້ກໍມີໃຫ້ພໍ່ເຖົ້າໃຊ້ ໃຫ້ແມ່ບ່າວກ້ອງໃຊ້ເນາະ ເພິ່ນກໍພາກັນລົ້ມເນາະ ພໍ່ເຖົ້າກໍລົ້ມຢູ່ນີ້ພີ່ນ້ອງ ມື້ນັ້ນກໍໄດ້ ຈົນໄດ້ຫຍິບເນາະ ລົ້ມຢູ່ຮ້ານອ້າຍເພິ່ນນີ້ພີ່ນ້ອງ. ມື້ນີ້ບ່າວກ້ອງກໍເລີຍປ່ຽນທັງເບກ ປ່ຽນທັງອັນລໍ້ລົດເນາະ ກໍຊິປະມານເທົ່າໃດລະ ມື້ນີ້ມາໃຊ້ໜີ້ລາວນີ້ ປະມານ 600,000 ເນາະ 600,000 ລະພີ່ນ້ອງເອີຍ ປະມານ 600,000 ກວ່າເນາະ. ນີ້ພີ່ນ້ອງເອີຍ ເຮັດຈັ່ງໃດພີ່ນ້ອງ ມັນຮອດມື້ມັນແລ້ວເນາະ ກໍຕ້ອງໄດ້ປ່ຽນ ບ່າວກ້ອງກໍໄດ້. ຜູ້ໃຫຍ່ເພິ່ນບອກວ່າ ເອີ ໃຊ້ເງິນເປັນປະໂຫຍດເດີບ່າວກ້ອງເດີ ເພິ່ນວ່າ. ບ່າວກ້ອງກໍປ່ຽນຢາງລົດ ພໍໄດ້ເດີນທາງໄປນັ້ນໄປນີ້ພີ່ນ້ອງເອີຍ ໄປໄຮ່ໄປສວນ ລາງເທື່ອອັນທາງເບກ ອັນນີ້ກໍໝຸ່ນແລ້ວພີ່ນ້ອງ ໂຊກນີ້ກໍເລີ່ມແຕກແລ້ວເນາະ. ຄ່ອຍໆດູແລໄປພີ່ນ້ອງເອີຍ ມື້ວ່າງໆເນາະ ເລີກຈາກໄຮ່ຈາກສວນມາກໍຊິລ້າງບົວລະບັດເພິ່ນພີ່ນ້ອງເອີຍ ພໍໃຫ້ເພິ່ນໄດ້ຫຼໍ່ ແລ້ວກໍດູດີເນາະ. ເຖິງວ່າມັນເກົ່າ ແຕ່ເຮົາດູແລເຊັດຖູມັນກໍຊິໃໝ່ແຫຼະພີ່ນ້ອງເອີຍ. ເບິ່ງນຳກັນພີ່ນ້ອງເອີຍ. ຂອບຄຸນຜູ້ໃຫຍ່ໃຈດີທຸກຜູ້ທຸກຄົນທີ່ເພິ່ນສະໜັບສະໜູນ ເມດຕາໃຫ້ໂອກາດເນາະພີ່ນ້ອງເນາະ. ອ້າຍເພິ່ນກຳລັງປ່ຽນພີ່ນ້ອງເອີຍ. ຮ້ານນີ້ກະຕິດກັບທາງດຳພໍດີພີ່ນ້ອງເອີຍ. ຫ່າງຈາກບ້ານບ່າວກ້ອງກໍປະມານ 2 ຫຼັກພີ່ນ້ອງເອີຍ 2 ຫຼັກນີ້ແຫຼະ ປະມານ 2 ຫຼັກ 3 ຫຼັກເນາະ ອອກມານີ້. ເພາະວ່າບ່າວກ້ອງອອກມາແຕ່ໝູ່ບ້ານກະດົນເຕີບເນາະພີ່ນ້ອງເນາະ. ແລ້ວກໍມານີ້ເນາະ ປ່ຽນລາວ ນຳລາວນີ້ ປ່ຽນທັງຢາງ. ທີແລກວ່າຊິປ່ຽນແຕ່ເບກ ຫ້ວຍ ບັດເບິ່ງຢາງ ບັດຢາງປິ່ນອອກແລ້ວພີ່ນ້ອງເອີຍ ມັນປິ່ນອອກແລ້ວເນາະ ຢາງກໍໄດ້. ມີແຕ່ອ້າຍລາວປ່ຽນໃຫ້. ອັນນີ້ຢາງເກົ່າບ່າວກ້ອງພີ່ນ້ອງເອີຍ ມັນເບະອອກແລ້ວເນາະ ມັນເບິດອາຍຸແລ້ວພີ່ນ້ອງ ມັນແຕກອອກເດ້ ຢາງເບິດອາຍຸແລ້ວ ຕ້ອງໄດ້ປ່ຽນພີ່ນ້ອງ. ຄັນບໍ່ປ່ຽນນຳມື້ໜ້າມື້ໃນ ຍາມບໍ່ມີເງິນມີຄຳ ມັນຊິປ່ຽນບໍ່ໄດ້. ອັນນີ້ເລີຍຖືໂອກາດຈາກຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ວຍເຫຼືອມາເນາະພີ່ນ້ອງເນາະ ບ່າວກ້ອງກໍຊິປ່ຽນເລີຍເນາະ. ນີ້ປ່ຽນກໍເປັນຢາງໃໝ່ເລີຍພີ່ນ້ອງເອີຍ. ໂອ້ຍ ທາງພີ່ນ້ອງເອີຍ ທາງກໍງົວຫຼາຍຂະໜາດ ອັນຕະລາຍນະ ຂີ່ລົດກາງຄືນນີ້ ຖ້າແມ່ນວ່າມີງົວມີຄວາຍຫຼາຍໆນີ້ ຕາມທາງນີ້. ປ່ຽນອັນນີ້ພີ່ນ້ອງ ປ່ຽນອັນນີ້ ປ່ຽນອັນໂຊກໜ້າ ເພາະວ່າມັນ ຊີ້ນມັນຮົ່ວດຸແລ້ວພີ່ນ້ອງເອີຍ ເພາະວ່າມັນລົ້ມແດ່ ມັນເສຍສູນ ພໍ່ເຖົ້າລົ້ມສອງເທື່ອເນາະ ຈົນໝຸ່ນເບິດເນາະພີ່ນ້ອງເນາະ. ອັນນີ້ກໍບ່າວກ້ອງກໍຈະປ່ຽນໃໝ່ ອັນນີ້ປ່ຽນໃໝ່ ອັນນີ້ແຕກ ອັນນີ້ແຕກເບິດ ອັນນັ້ນ ຮຽບຮ້ອຍ ຈັ່ງຊິເມືອພີ່ນ້ອງເອີຍ. ພໍດີຄ່ຳ 6 ໂມງກວ່າ ບັນຍາກາດຍາມມື້ແລງພີ່ນ້ອງເອີຍ. ປ່ຽນເບກ ເບກບໍ່ຢູ່ແລ້ວ ປ່ຽນເບກ ປ່ຽນຢາງ. ເນາະພີ່ນ້ອງເນາະ ລາວຢູ່ຄົນດຽວລາວເນາະພີ່ນ້ອງເນາະ. ມີຫຼາຍຢ່າງພີ່ນ້ອງ ເພິ່ນຂາຍກໍໄດ້ ມີຂອງຢູ່ຂອງກິນເນາະ ພວກອັນຂອງແບບເຄື່ອງປອກເຄື່ອງປຸງຫັ້ນນະພີ່ນ້ອງ ແລ້ວກະພວກອຸປະກອນຕ່າງໆເນາະ ກ່ຽວກັບລົດກັບເຮືອນີ້ພີ່ນ້ອງ ມີເບິດເນາະ. ແລ້ວກະພວກອັນສ້ອມແປງເນາະ ເພິ່ນຮັບສ້ອມເບິດພີ່ນ້ອງເອີຍ ຂາຍອັນ ອີ່ຫຍັງຫຼາຍຢ່າງພີ່ນ້ອງເອີຍ ນີ້ ແບບບ້ານເຮົານີ້ແຫຼະພີ່ນ້ອງ ເວລາອັນສິ່ງທີ່ແບບມັນຂາດ ແລ້ວກໍມາແວະຮ້ານລາວ ແລ້ວກໍຄືຈົບເລີຍພີ່ນ້ອງ. ໂອ້ ພາກັນມາແຕ່ໃສ ໂອ້ ລົດງາມຂະໜາດພີ່ນ້ອງເອີຍ ຢາກຂີ່ເດ້ເນາະ ວາສະໜາບໍ່ມີພີ່ນ້ອງເອີຍ ລົດໃຫຍ່ຄືເຂົາເຈົ້າເນາະພີ່ນ້ອງເອີຍ. ເບິ່ງ ລາວປ່ຽນໃຫ້ ຍາມມີເງິນກໍປ່ຽນໄປສາກ່ອນພີ່ນ້ອງເອີຍ ຖ້າບໍ່ປ່ຽນແລ້ວມັນຊິຍາກ ຍາກໃນມື້ໜ້າພີ່ນ້ອງເອີຍ. ມື້ໜ້າມື້ໃນບໍ່ມີເງິນແລ້ວກໍຕ້ອງຍາກລຳບາກເລີຍ ອັນໃດທີ່ຈຳເປັນຕ້ອງໄດ້ໃຊ້ກໍເລີຍປ່ຽນນະພີ່ນ້ອງເອີຍ. ຄືຢາງນີ້ມັນຕ້ອງມີການເດີນທາງ. ໂອເຄ ໄດ້ແລ້ວ ເອົາລົງບໍ່ໄປ ເອົາ ຮຽບຮ້ອຍເພິ່ນວ່າພີ່ນ້ອງເອີຍ. ຢາງໃໝ່ 300,000 ກີບພີ່ນ້ອງ ອັນນີ້ກໍ 500 ບາດເນາະ ອັນນີ້ 500 ບາດເນາະ 500 ບາດ ເບກ ອັນເບກ 100 ພີ່ນ້ອງ ອັນນີ້ 500 ເປັນ 550 ແລ້ວກໍມາໃສ່ໜີ້ລາວ ແລ້ວກໍມາໃສ່ໜີ້ລາວ ອັນ 300,000 360,000 ເນາະ ກໍ 500 ກວ່າບາດ 600 ພີ່ນ້ອງ 600. ມື້ນີ້ບ່າວກ້ອງເບິດຢູ່ນີ້ 1,000 ກວ່າບາດເນາະ ເບິດຢູ່ນີ້ 1,000 ກວ່າບາດເນາະພີ່ນ້ອງເອີຍ. ນ້ຳມູກນ້ຳມັນກໍມີຂາຍຄົບເບິດເນາະ. ນີ້ແຫຼະພີ່ນ້ອງ ຢູ່ເສັ້ນອັນອີ່ຫຍັງລະນີ້ ເພິ່ນເຮັດໃໝ່ ທາງເຮັດໃໝ່ພີ່ນ້ອງເອີຍ. ນີ້ ໂອ້ຍ ງົວ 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 ພີ່ນ້ອງ ໂອ້ຍ ຊົນ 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 ໂອ້ຍ ອັນຕະລາຍແທ້ເດ້ນີ້ ງົວຄວາຍນີ້. ນີ້ເສັ້ນທາງອັນເມືອງມະຫາໄຊພີ່ນ້ອງ ເຂົ້າໄປນີ້ເປັນບ້ານປະໜາມເນາະ. ອັນນີ້ຊາວບ້ານກໍຢູ່ແບບນີ້ແຫຼະພີ່ນ້ອງ ວິຖີຊີວິດກໍໄດ້ ແລງມາກໍພາກັນຫາເຮັດຢູ່ເຮັດກິນ. ນີ້ເນາະ ອຸ້ຍ ອຸ້ຍ ນີ້ພີ່ນ້ອງ ນີ້ແຫຼະວິຖີຊີວິດຢູ່ບ້ານເຮົາ ຈະເປັນລັກສະນະແບບນີ້ແຫຼະພີ່ນ້ອງເອີຍ. ການຢູ່ການກິນກໍໄດ້ ເພິ່ນມີຂາຍສູ່ຢ່າງສູ່ແນວພີ່ນ້ອງເອີຍ. ນັບແຕ່ຂອງຢູ່ຂອງກິນ ເຄື່ອງໃຊ້ຕ່າງໆ ມີດພ້າມີເບິດເນາະ ຮ້ານເພິ່ນນະພີ່ນ້ອງເອີຍ. ຕະປອກຕະປູຄົບເບິດເນາະ. ນີ້ພີ່ນ້ອງເອີຍ ເນາະ ບ່າວກ້ອງກໍຊິຈ່າຍເງິນເພິ່ນແລ້ວກໍຊິເມືອພີ່ນ້ອງເອີຍ ຄ່ຳແລ້ວ. ລາວກໍຂາຍຂອງຢູ່ພີ່ນ້ອງເອີຍ ຂາຍຄົນດຽວເນາະ. ອັນນີ້ພີ່ນ້ອງ 300,000 ເພາະວ່າຈ່າຍລາວໄປແລ້ວ ຈ່າຍລາວໄປແລ້ວ ອັນໃຊ້ໜີ້ລາວໄປແລ້ວເນາະ ທີແລກເນາະພີ່ນ້ອງເນາະ. ມາປ່ຽນຢາງລົດນະພີ່ນ້ອງເອີຍ 300,000 ກະ 500 ບາດນີ້ ປະມານ 500 ພີ່ນ້ອງເອີຍ. ຊິໃຫ້ອ້າຍລາວເນາະ ຖ້າລາວມ້ຽນສິ່ງມ້ຽນຂອງລາວກ່ອນພີ່ນ້ອງເອີຍ. ປ່ຽນຢາງແລ້ວເຖາະ. ເປັນຈັ່ງໃດ? ປ່ຽນຕີນໃໝ່ ປ່ຽນຕີນໃໝ່ ມັນສີກແລ້ວ ເບິດອາຍຸແລ້ວ. ລາງເທື່ອໄດ້ເມືອບ້ານ ປ່ຽນໄວ້ກໍ ແລ້ວໄຮ່ແລ້ວນາ. 300,000 300,000 ອ້າຍຕົ້ນ. ໂອເຄ ພີ່ນ້ອງເອີຍ ເມືອແລ້ວບັດຕອນນີ້.